ໂອເຄ ຄລິບນີ້ຈະມາສອນວິທີການຖອນເງິນ ຫຼືວ່າໂອນເງິນຈາກແອັບ ຫຼືວ່າເວັບເນາະ FF Pro ໄປຍັງບັນຊີ Binance ເນາະ ຜ່ານ Binance ID ເຊິ່ງຈະມີຂັ້ນຕອນວິທີແນວໃດ ເຮົາໄປເບິ່ງນຳກັນ. ກ່ອນອື່ນກໍໃຫ້ທຸກຄົນເຂົ້າໄປທີ່ໃນແອັບຂອງ FF Pro ເນາະ ຫຼືວ່າບັນຊີ FF Pro. ຫຼັງຈາກທີ່ເຂົ້າມາ ທຸກຄົນກໍຈະເຫັນວ່າໃນຕອນນີ້ເນາະ ຢູ່ໃນບັນຊີຂອງຂ້ອຍຈະມີເງິນຢູ່ທີ່ 157 ຫຼຽນ. ວິທີການໂອນເງິນ ຫຼືວ່າຖອນເງິນໄປຍັງ Binance ຜ່ານ Binance ID ກໍໃຫ້ທຸກຄົນກົດໄປທີ່ບ່ອນປຸ່ມຖອນເງິນໄດ້ເລີຍເນາະ. ຫຼັງຈາກນັ້ນ ຢູ່ເທິງນີ້ໃຫ້ທຸກຄົນໃສ່ຈຳນວນເງິນທີ່ຕ້ອງການຖອນ. ຕົວຢ່າງມື້ນີ້ຂ້ອຍຈະຖອນໄປປະມານ 157 ເນາະ ເຊິ່ງຂັ້ນຕ່ຳທີ່ເຂົາເຈົ້າໃຫ້ຖອນກໍຄື 5 ຫຼຽນຂຶ້ນໄປນະ. ຫຼັງຈາກນັ້ນແມ່ນໃຫ້ທຸກຄົນເລືອກວິທີການຖອນທີ່ຕ້ອງການເນາະ. ຕົວຢ່າງໃນຄລິບນີ້ເຮົາຈະຖອນຜ່ານ Binance Pay ເນາະ ກໍຄື Binance ID ນັ້ນແຫຼະ ກໍໃຫ້ທຸກຄົນເລືອກຕົວທີໜຶ່ງ. ແຕ່ຖ້າທ່ານໃດທີ່ຈະຖອນຜ່ານບັນຊີທະນາຄານລາວ ກໍໃຫ້ເລືອກເປັນຕົວທີສອງເນາະ ຫຼືວ່າວິທີການອື່ນໆຕາມທີ່ຕ້ອງການໄດ້. ໂອເຄ ເຮົາຕິກເອົາຕົວທີໜຶ່ງເນາະ Binance Pay. ຫຼັງຈາກນັ້ນໃຫ້ທຸກຄົນກົດໄປທີ່ບ່ອນດຳເນີນການຢູ່ລຸ່ມນີ້. ໂອເຄ ໃນໜ້ານີ້ສິ່ງທີ່ທຸກຄົນຕ້ອງໄດ້ເຮັດກໍຄືໄປກອບເອົາ Binance ID ເນາະ ໃນແອັບ Binance ຂອງທ່ານ ຫຼືວ່າບັນຊີ Binance ຂອງທ່ານເນາະ. ຕົວຢ່າງມື້ນີ້ຂ້ອຍຈະເຂົ້າໄປແອັບ Binance ຂອງຂ້ອຍເນາະ ແລ້ວໃຫ້ທຸກຄົນກົດໄປທີ່ປຸ່ມສາມຂີດເບື້ອງຊ້າຍມືທາງແຈຫັ້ນ ແລ້ວທຸກຄົນຈະເຫັນ ID ເນາະ ເຊິ່ງ ID ທີ່ເຫັນຢູ່ນີ້ມັນເປັນຕົວຢ່າງເນາະ ເພາະວ່າ ID ຂອງແຕ່ລະຄົນຈະບໍ່ຄືກັນເນາະ. ໂອເຄ ຈາກນັ້ນໃຫ້ທຸກຄົນກົດໄປໜຶ່ງຄັ້ງເນາະ ຢູ່ບ່ອນ ID ຫັ້ນ ເພື່ອທຳການ copy. ຫຼັງຈາກນັ້ນໄປທີ່ແອັບຂອງ FF Pro ແລ້ວໄປວາງ ID ໃສ່ໃນຫ້ອງນີ້. ຈາກນັ້ນກົດໄປທີ່ປຸ່ມດຳເນີນການຢືນຢັນເນາະ. ໂອເຄ ຕອນນີ້ການດຳເນີນການຖອນເງິນຮຽບຮ້ອຍແລ້ວປະມານນີ້. ຫຼັງຈາກນັ້ນໃຫ້ທຸກຄົນກົດໄປທີ່ປະຫວັດການທຸລະກຳ. ທຸກຄົນຈະເຫັນລາຍການທີ່ເຮົາຖອນໄປຫວ່າງກີ້ນີ້ເນາະ ຢູ່ໂຕເທິງສຸດເນາະ ມັນຈະຂຽນວ່າ pending ກໍຄືລໍຖ້າດຳເນີນການຢູ່ ປະມານນັ້ນ. ເຮົາກໍມີແຕ່ລໍຖ້າທາງລະບົບເຂົາເຈົ້າອະນຸມັດເນາະ. ຫຼັງຈາກທີ່ເຂົາເຈົ້າອະນຸມັດແລ້ວ ເງິນກໍຈະເຂົ້າມາໃນບັນຊີ Binance ຂອງເຮົາ. ກະທາງແອັບ Binance ເນາະ ເຂົາເຈົ້າກໍຈະແຈ້ງເຕືອນມາປະມານນີ້ເນາະ ວ່າໄດ້ຮັບເງິນຈາກແອັບ FF Pro ປະມານ 157 USDC ເນາະ ມັນຈະໂອນເປັນ USDC ມາໃຫ້ເຮົາ. ຈາກນັ້ນເຮົາກໍກົດເຂົ້າໄປເບິ່ງໄດ້ ກໍຈະໄດ້ຮັບເງິນເປັນ USDC ເນາະ. ໃນເບື້ອງຂອງແອັບ FF Pro ເນາະ ມັນກໍຈະປ່ຽນຈາກ pending ເນາະ ມັນກໍຈະຂຶ້ນເປັນ approve ນະ approve ປະມານນີ້ ກໍຄືອະນຸມັດແລ້ວເນາະ. ໂອເຄ ຫຼັງຈາກທີ່ເຮົາໄດ້ຮັບເງິນເປັນ USDC ແລ້ວ ເຮົາຈະທຳການປ່ຽນເປັນ USDT ເນາະ ເພື່ອເອົາໄປຂາຍ ຫຼືວ່າເອົາໄປເທຣດຫຍັງຕ່າງໆ ເອົາໄປລົງທຶນຕ່າງໆ ກໍໃຫ້ທຸກຄົນກົດໄປທີ່ບ່ອນ USDC ທີ່ເຮົາໄດ້ຮັບຫວ່າງກີ້ນີ້. ຈາກນັ້ນໃຫ້ທຸກຄົນກົດໄປທີ່ບ່ອນປ່ຽນ USDC ເປັນສະກຸນເງິນຄຣິບໂຕອື່ນໆເນາະ ບໍ່ວ່າຈະເປັນ BTC USDT ບໍ BNB ບໍ ຫຼືວ່າຫຼຽນອື່ນໆຕາມທີ່ເຮົາຕ້ອງການເນາະ. ທຸກຄົນກໍສາມາດທີ່ຈະປ່ຽນໄດ້. ຢູ່ເທິງກໍແນ່ນອນເຮົາໃສ່ເປັນ USDC ເຮົາປ່ຽນຈາກ USDC ໄປເປັນ ຢູ່ລຸ່ມແມ່ນເຮົາໃສ່ຈຳນວນ ໃສ່ຫຼຽນທີ່ເຮົາຕ້ອງການເນາະ ກໍຄືມື້ນີ້ຂ້ອຍຊິປ່ຽນເປັນ USDT ເຮົາກໍເລືອກເປັນ USDT. ຖ້າທ່ານໃດຢາກປ່ຽນເປັນ Bitcoin ບໍ Ethereum ກໍສາມາດທີ່ຈະເລືອກໄດ້ເນາະ. ຫຼັງຈາກນັ້ນເຮົາກໍໃສ່ຈຳນວນເງິນທັງໝົດເລີຍເນາະ ມື້ນີ້ຂ້ອຍຊິປ່ຽນທັງໝົດເລີຍ. ແລ້ວກົດເບິ່ງຕົວຢ່າງ ຫຼັງຈາກນັ້ນກົດຢືນຢັນໄດ້ເລີຍເນາະ ກໍຊິໄດ້ຢູ່ປະມານ 157.28 ເນາະ ຈາກ USDC 157.18 ປະມານນັ້ນ ກໍຊິໄດ້ຫຼາຍກວ່າໜ້ອຍໜຶ່ງ. ແຕ່ລະເທື່ອກໍຈະບໍ່ຄືກັນ ບາງເທື່ອກໍໄດ້ໜ້ອຍກວ່າ ບາງເທື່ອກໍໄດ້ຫຼາຍກວ່າ ແຕ່ກໍພຽງເສດມັນຊື່ໆ. ອັນນີ້ກໍຄືວິທີການຖອນເງິນ ຫຼືວ່າໂອນເງິນຈາກແອັບຂອງ FF Pro ໄປຍັງບັນຊີ Binance ເນາະ ຜ່ານ Binance ID ກໍຈະປະມານນີ້. ຂໍຂອບໃຈທຸກຄົນທີ່ເຂົ້າມາຮັບຊົມ ແລະ ສະແດງຄວາມຄິດເຫັນ. ບໍ່ເຂົ້າໃຈຈຸດໃດກໍສາມາດທີ່ຈະຄອມເມັນຖາມໄດ້ເນາະ. ຂໍຂອບໃຈ.